ປິດງານເຜົ່າມະນຸດ VC ເທຍ 10 ເນາະ ໄປກັນເລີຍ ເທຍ 10 4000 ແຟຣກເມັນ ລຽບຮ້ອຍ. ປິດງານເຜົ່າມະນຸດເງືອກ VC ເທຍ 10 ເນາະ ເຜົ່າສະຫຼາມ ເທຍສຸດທ້າຍຕ້ອງໃຊ້ 4000 ແຟຣກເມັນເນາະ ໃນການອັບເທຍເນາະ ລຽບຮ້ອຍ. ປິດງານເຜົ່າໄຊບອກ VC ເທຍ 10 ທັງສອງຄົນເນາະ ອັນນີ້ຄົນທີໜຶ່ງເນາະ ອັນນີ້ຄົນທີສອງ ຈ່າຍເງິນມ່ວງເນາະ ຊຶ່ງເປັນເທຍ 10 ເນາະ ແຕ່ຕ້ອງບອກວ່າລູກຄ້າຄົນນີ້ເຮັດຕັ້ງແຕ່ V1 ຈົນຮອດ VC ເທຍ 10 ເນາະ ອັນນີ້ຂ້ອຍເອົາມາໃຫ້ເບິ່ງແຕ່ຊ່ວງທີ່ຂ້ອຍເຮັດແລ້ວເນາະ ອັນນີ້ຄົນທີໜຶ່ງເນາະ ໄປຄົນທີສອງເນາະ ຊຶ່ງຄົນນີ້ກະເຮັດຕັ້ງແຕ່ V1 ຈົນຮອດ VC ເທຍ 10 ຄືກັນເນາະ 4000 ແຟຣກເມັນຄືກັນເນາະ ປັບ ລຽບຮ້ອຍເນາະ. ປິດງານເຜົ່າກູນ VC ເທຍ 10 ເນາະ ເທຍສຸດທ້າຍໃຊ້ 4000 ແຟຣກເມັນເນາະ ປັບ ລຽບຮ້ອຍ ເທຍ 10 ປິດງານເຜົ່າກູນ VC ເທຍ 10 ເນາະ ແລ້ວກະລູກຄ້າຄົນນີ້ເຮັດຕັ້ງແຕ່ເລີ່ມຕົ້ນເລີຍເນາະ ຕັ້ງແຕ່ຕີບອດແອດມິນ ຫາກະຈົກ ຫາເຟືອງເນາະ ແລ້ວກະເຮັດເຜົ່າ VC ເທຍ 10 ເນາະ ແລະ ໄປຟາມເງິນມ່ວງອີກເນາະ ເອົາໂຄດຫຼາຍເນາະລູກຄ້າຄົນນີ້ ຊຶ່ງກະເທຍ 10 ໃຊ້ 4000 ແຟຣກເມັນເນາະ ປັບ ລຽບຮ້ອຍ. ປິດງານເຜົ່າໄຊບອກກັບເຜົ່າສະກາຍ VC ເທຍ 10 ເນາະ ສະກາຍເນາະ ປັບ ລຽບຮ້ອຍ ໄປເນາະ. ຄົນນີ້ມາເຮັດເຜົ່າໄຊບອກກັບເຜົ່າປາ VC ເທຍ 10 ເນາະ ກະຈ່າຍໄປເລີຍເນາະ 4000 ແຟຣກເມັນ.